ຊົາມື້ນີ້ຂ້ອຍຊິພາຫຼານສາວໄປເຮັດທີ່ພັກຢູ່ບ່ອນຫ້ວຍ ແລ້ວກະໄປຫາກະປູ ຈັກມີເຮົາໄດ້ຈັກບໍ່ ກໍຍັງບໍ່ທັນໄດ້ຮູ້. ໂອເຄທຸກຄົນ ມີແຕ່ໄປລຸ້ນກັນເລີຍ. ລົມພັດແຮງພໍ່ແມ່ພີ່ນ້ອງເອີຍ ຢູ່ນີ້ ນີ້ ມ່ວນຂະໜາດຢູ່ໄຮ່ແບບນີ້ ນີ້ ປາດ ບັນຍາກາດຍາມເຊົ້າ ນີ້. ຊິພາຫຼານສາວໄປເຮັດທີ່ພັກ. ນີ້ ຂ້ອຍລອງໄປເບິ່ງທີ່ພັກຂອງບ່າວເປືອກເຮັດ. ລອງໄປເຂົ້າເບິ່ງຢູ່ໃນ. ບ່ອນນີ້ແຫຼະ ຂ້ອຍກັບຫຼານສາວເຮັດທີ່ພັກ ບ່ອນເຮັດກິນຢາກ. ຄືໄມ້ໄຜ່ ໄມ້ຕັດເອົາ ໄມ້ໄຜ່ທີ່ສະໄໝແຕ່ກີ້ປູກ. ນີ້ກໍຄືຊາວບ້ານຂ້ອຍເຫັນ ເດີນລະແລ້ວນົກ 10-20 ໂຕກໍໄດ້. ໄດ້ບໍ່ນົກ? ໄດ້. ໃສ? ໄດ້ ແລ້ວ ນົກນ້ອຍ ນົກໃຫຍ່ບໍ່ມີ. ເອົານົກນ້ອຍເຮົາໄປຫາກິນ. ໂຕນ້ອຍ ຊ່ຳນີ້ກໍມີຢູ່ ເຮົາໄດ້ ເຮົາບໍ່ຫຼາຍ ເຮົາໄດ້ ເຈົ້ານອນຢູ່ນີ້ບໍ່? ບໍ່ ເມືອບໍ່? ເມືອ ຊິມາເຮັດທີ່ພັກນີ້ແຫຼະ ຊິມາເຮັດກິນ ເຮົາກໍເມືອຫິວແລ້ວ ແຕ່ 4 ໂມງເຮົາໄປຫາກິນ ເຮົາບໍ່ໄດ້ຫຼາຍ ເຮົາບໍ່ໃຫ້ເດີ ຊູສອງຄົນເດີ ເຮົາເຖົ້າ ເຮົາເຖົ້າແລ້ວ ເຮົາພະຍາຍາມໄປຫາກິນ ບໍ່ມີເຄື່ອງກິນ ເຄື່ອງກິນເຄື່ອງຢູ່ບໍ່ມີ ເອົາ ຊິເມືອເດີ ລູກຫຼານ ໂດຍ ໂດຍ ເມືອ. ໃສ່ແບບນີ້ ນີ້ຂ້ອຍຈະນັ່ງມຸງເລີຍ ເພາະວ່າຂ້ອຍຢ້ານຝົນຕົກ. ເຮົາຕ້ອງເຮັດແບບນີ້ເພື່ອໃຫ້ແບບຝົນມັນຕົກ ຄືມັນບໍ່ສະຢູ່ບ່ອນຢູ່ນີ້ແຫຼະ. ແມ່ນ. ໂອ້ຍ ຊິເຮົາອະນາໄມກ່ອນ ຈຶ່ງມາປູໃບຕອງ ເພື່ອໃຫ້ມັນສະອາດ ໃຫ້ມັນບໍ່ຕິດ ບໍ່ເປື້ອນ. ພໍ່ແມ່ພີ່ນ້ອງ ເບິ່ງທີ່ພັກຂອງ ໜໍ່ງອນເຫັດນີ້ ມີແຕ່ສ່ຳນີ້ແຫຼະ. ມີແຕ່ສ່ຳນີ້ແຫຼະ ເຮົາຊິເຮັດທີ່ພັກສຳເລັດລຽບຮ້ອຍນີ້ ມີແຕ່ເຮົາຊິກຽມໄປເລາະຫາກະປູຢູ່ແຄມຫ້ວຍນ້ອຍ ຈັກມີຫຼືບໍ່ກໍບໍ່ຮູ້ຄືກັນ. ນີ້ ໄປ ໄປເອົາເຄື່ອງຂອງກ່ອນ ຈຶ່ງເລາະໄປຫາແນວກິນແນວຢາກນີ້. ອັນນີ້ກໍຄືຟືນຂ້ອຍຊິເອົາໄປແຕ່ບ້ານນີ້ແຫຼະນີ້ ຂ້ອຍຊິພາ. ສ່ວນຢູ່ກາງປ່ານີ້ບໍ່ມີຟືນ ຝົນມັນຕົກຕະຫຼອດ ຂ້ອຍຢ້ານມັນປຽກ ກໍເລີຍເອົາຖືແຕ່ບ້ານສະບາຍນີ້. ນີ້ກໍຄືໝີ່ກັບໄຂ່ໄກ່. ຫ້ວຍນີ້ແຫຼະ ຂ້ອຍຊິພາຫຼານສາວໄປຫາກະປູ. ໃສ່ ໃສ່ກະປູ. ປ້າ ພໍ່ແມ່ພີ່ນ້ອງ ຈັບ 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 ປັດ ລະວັງ ລະວັງມັນກັດເດີ ມັນກັດໃສ່ມືເດີ ລະວັງເດີ. ໂອ້ຍ ເກັ່ງເນາະຫຼານສາວ. ອຸ້ຍ ດີໃຈ. ອ່ະ ໄປກັນ ໄປຕໍ່ ໄປຫາອີກ ຈັກໄດ້ ໄດ້ຕົວດຽວນີ້ແຫຼະນີ້ ພໍບໍ່ຊິເຮັດກິນ. ແຄມຫ້ວຍນີ້ມ່ວນນີ້ ມັນ ຂ້ອຍຊິພາຫຼານສາວ ຂ້ອຍຢ້ານໄປບໍ່ໄດ້ນີ້ ມັນແຫ້ວຫຼາຍ ກໍເລີຍກັບ. ໃສ່ມາເບິ່ງກະປູ ໄດ້ຈັກໂຕ? ໂອ້ ໄດ້ໜຶ່ງໂຕເນາະ. ສ່ຳນີ້ກໍຢ່າ ຊິເມືອເຮັດກິນໃສ່ກັບໝີ່. ມີແຕ່ສ່ຳນີ້ແຫຼະ ພັກເຮົາໄດ້ນີ້ ນີ້ກະປູໂຕດຽວ ຢູ່ຂ້ອຍພໍກິນໄດ້ສອງຄົນ. ນີ້ກໍຄືຂ້ອຍຊິເຮັດບ່ອນທີ່ດັງໄຟນີ້ ສຸມໄຟແບບນີ້. ເຮົາຊິໃສ່ນ້ຳໜ້ອຍດຽວສ່ຳນີ້. ເຮົາຊິຊອຍບັກທຽມເລີຍ. ບັນຍາກາດຢູ່ປ່ານີ້ມ່ວນ ນີ້ ມີນົກ ມີສຽງນົກອີ່ຫຍັງຕ່າງໆ ນີ້ ຝົນກໍເຊົາຕົກແລ້ວ. ຕອນນີ້ກໍຄືເວລາ 1 ໂມງ ນີ້. ນີ້ເຮົາຊິໃສ່ເກືອກັບຜົງຊູລົດປົນກັນເລີຍ. ໂອ້ ຄົດຮຽບຮ້ອຍ ເຮົາຕ້ອງໃສ່ໝີ່. ລອງເປີດເບິ່ງຈັກສຸກຫຼືບໍ່. ປາດ ສຸກຮຽບຮ້ອຍ. ໂອ້ ຮ້ອນໆ ວ້າວ ນີ້ ຫອມຂະໜາດ. ເອີຍ ໃສ່ອັນນີ້. ມີແຕ່ສ່ຳນີ້ແຫຼະ ຂອງກິນຂອງເຮົາ. ສ່ວນໝາກແຕງກໍເອົາມາແຕ່ບ້ານນີ້. ມາ ມາ ພໍ່ແມ່ພີ່ນ້ອງ ມາກິນເຂົ້າທ່ຽງນຳກັນ. ຕົ້ມໝີ່ກັບໃສ່ກັບກະປູ. ເບິ່ງນີ້ເດີ ເຂົ້າມັນຄືເກົ່າ. ກິນ. ສ່ວນໜໍ່ໄມ້ນີ້ບໍ່ມີແຖວນີ້ ຂ້ອຍຄິດວ່າມີ. ກິນໄປປູກກ້ວຍ. ກິນໄດ້. ແຊບບໍ່? ແຊບ. ກະປູທີ່ຫຼານສາວໄດ້ນີ້. ຄືຂີ້ກະປູ. ໂອເຄ ພໍ່ແມ່ພີ່ນ້ອງ, ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວປອກກັບນ້ອງງອນເຮັດຄລິບຕໍ່ໄປ. ຂອບໃຈ.